ພໍດີເລີຍ ເຮົາບໍ່ໄດ້ເຮັດໄມ້. ນີ້ຊາວບ້ານເຂົາມາເຮັດກ່ອນລະ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາກໍເຂົ້າມາປ່າອີກແລ້ວ ເຫັນບໍ່? ນີ້ ເວລາເຮົາສັງເກດເຫັນວ່າມັນຊິບໍ່ມີນ້ຳແລ້ວນະ ນ້ຳຫ້ວຍຕົວນີ້ມັນແຫ້ງໝົດແລ້ວ. ແຕ່ວ່າເຮົາຊິຂຶ້ນໄປຢູ່ເທິງພຸ້ນເນາະ ຢູ່ເທິງພຸ້ນມັນຊິມີນ້ຳຢົດມາໜ້ອຍໆໜຶ່ງ ແລ້ວກະຊິໄປຊົມນົກເນາະ ຊົມນົກອາບນ້ຳ. ມັນຊິລົງມາອາບນ້ຳເດ້ ຊິລົງມາອາບນ້ຳມາກິນນ້ຳ ເພາະວ່າໜ້າແລ້ງແບບນີ້ ຢ່າງທີ່ບອກໄປນີ້ ເຫັນບໍ່? ມັນແຫ້ງໝົດ. ຈຸດໃດທີ່ມີນ້ຳມັນກໍຊິລົງມາອາບ ຊິລົງມາກິນ. ຄ່ອນຂ້າງແຫ້ງ ຄ່ອນຂ້າງແບບວ່າແຫ້ງແລ້ງ ຊ່ວງມີນາເມສາແບບນີ້ ໂອ້ ແຫ້ງແລ້ງອີ່ຫຼີພີ່ນ້ອງ. ກໍເລີຍວ່າສັດປ່າ ບໍ່ວ່າຈະສັດຫຍັງເນາະ ມັນກໍຊິລົງມາອາບ ມັນຫິວເດ້ ມັນຮ້ອນ. ໂອເຄ ທຸກຄົນ ເຮົາຊິຂຶ້ນໄປ. ຮູ້ສຶກວ່າມີເສັ້ນທາງຄົນເດີນໄປມາ ໜ້າຈະມີຊາວບ້ານເຂົາມາກ່ອນແລ້ວ. ນີ້ເຫັນບໍ່? ປະມານນີ້ ແຕ່ວ່າເວລາເຂດນີ້ມັນບໍ່ມີນ້ຳ ເວລາເຮົາຂຶ້ນໄປ ຂຶ້ນໄປມັນຊິມີນ້ຳເດ້. ມັນໄປຝັງຢູ່ໃຕ້ດິນໝົດນະ. ເວລາຫິວນ້ຳແທ້ໆ ເຮົາບໍ່ມີນ້ຳກິນນະ ຫຼືວ່າຫຼົງປ່າມີຫຍັງເນາະ ຖ້າວ່າບໍ່ມີນ້ຳເນາະ ໃຫ້ຂຸດໆໆໆລົງໄປ ມັນຊິມີນ້ຳຢູ່ໃຕ້ດິນນະທຸກຄົນເດີ. ຢູ່ໜ້າດິນມັນບໍ່ເຫັນ ແຕ່ວ່າມັນໄປຝັງຢູ່ໃຕ້ດິນໝົດນະ. ຫາເອົາໄມ້ເອົາແມ່ນຫຍັງຂຸດ ຫຼືວ່າເອົາມືກວກກໍໄດ້ ມັນຈະມີນ້ຳເນາະ ຢູ່ໃຕ້ດິນ. ນີ້ຄືວິທີເອົາຊີວິດລອດ. ໄດ້ສັງເກດຈາກເຂດນີ້ມັນຍັງຊື້ນໆຢູ່ ແປວ່າຢູ່ໃຕ້ດິນມັນມີນ້ຳ. ໂອ້ ຮູ້ສຶກວ່າມີຄົນມາກ່ອນແລ້ວ. ນີ້ ເຂົາເຮັດຕູບໄວ້ພໍດີເລີຍ. ບໍ່ມີຄົນຢູ່. ນີ້ ເຫັນບໍ່? ມັນຊິມີນ້ຳແບບນີ້ ແລ້ວກໍນົກມາອາບມາກິນ ເຮົາກໍຊິໃສ່ເລີຍ. ພໍດີແລ້ວ ບໍ່ໄດ້ເຮັດໄມ້. ນີ້ຊາວບ້ານເຂົາມາເຮັດກ່ອນລະ. ໂອ້ ພໍດີ ພໍດີ. ເວລານົກມາອາບແຖວນີ້ ມັນກໍຊິຂຶ້ນມາໄຕ່ ຂຶ້ນມາຕາມໄມ້ທີ່ເຮົາໄກ່ໄວ້ນີ້ນະ ແລ້ວກໍຊິສ່ອງອອກມາຈາກຮູຫັ້ນມາເນາະ. ນີ້ຄືວິທີການຫາຢູ່ຫາກິນຂອງຄົນຊົນນະບົດເດີ. ປະມານນີ້ບໍ່ຫາກໍບໍ່ໄດ້ກິນເດ້. ຫຼາຍຄົນກໍດຣາມານະ ບໍ່ເປັນຫຍັງນະ. ຜູ້ໃດເບິ່ງກໍເບິ່ງ ຜູ້ໃດບໍ່ເບິ່ງກໍບໍ່ເປັນຫຍັງ. ໂອ້ ບັນຍາກາດໂຄດໄດ້ເລີຍ. ບ່ອນອື່ນແຫ້ງໝົດ ຍັງແຕ່ບ່ອນນີ້. ໂອເຄ ໂອເຄ ຊິກຽມກັນໄປຢູ່ຂ້າງໃນ. ໂອ້ ຄ່ອນຂ້າງມືດເລີຍ. ຂຶ້ນໄປເທິງກໍໜ້າຈະບໍ່ມີນ້ຳ ເພາະວ່າເຫັນເຂົາອັດໝົດແລ້ວນີ້. ຖ້າວ່າຍັງມີນ້ຳ ແຕ່ວ່າຕ້ອງໄດ້ອັດໝົດເດ້ ເອົາປະໄວ້ໄດ້ບໍ່ດຽວເນາະ ເພື່ອວ່າມັນຊິບໍ່ໄປກິນບ່ອນອື່ນ ມັນຊິມາແຕ່ບ່ອນທີ່ເຮົາກະເປົ້າໝາຍໄວ້ນີ້. ໂອ້ ໂອເຄ ໂອເຄ ທຸກຄົນ. ຕອນນີ້ເຮົາເຂົ້າມາໃນແລ້ວທຸກຄົນ. ເວລານົກມາກິນ ຫຼືວ່າມາອາບ ມັນກໍຊິເຫັນ ເຫັນບໍ່? ມັນຊິຂຶ້ນມາຕົ້ນໄມ້ນີ້ ແລ້ວກໍຊິລົງໄປອາບຢູ່ລຸ່ມພຸ້ນ. ໂອເຄ ໂອເຄ ດຽວລຸ້ນນຳກັນວ່າຊິມາບໍ່. ໂອ້ ນົກມັນໂຄດມາຫຼາຍທຸກຄົນ ມັນມາຫຼາຍແລ້ວກໍຖ່າຍບໍ່ທັນນະ ມັນໄວໂພດ ມັນເຫັນນະ. ແລ້ວກໍອີກຢ່າງເຮົາມາຄົນດຽວ ຖ້າວ່າເຮົາຖ່າຍເຮົາກໍບໍ່ໄດ້ກິນມັນອີກ ກໍເລີຍວ່າຖ່າຍໜ້ອຍໆເອົາ. ມາຫຼາຍສຸດ. ໄດ້ສອງໂຕ ຕອນນີ້ໄດ້ສອງໂຕ. ທຸກຄົນ ໄດ້ເວລາກັບບ້ານກັນແລ້ວ ເຮົາຢູ່ຈົນຈຳຄ່ຳເລີຍ ຕອນນີ້ປະມານ 6 ໂມງ. ຍ້ອນຫຍັງເຮົາຈຶ່ງຢູ່ຈຳຮອດ 6 ໂມງ ເພາະວ່າກ່ອນທີ່ມັນຊິເຂົ້ານອນນະ ນົກມັນຊິມາອາບນ້ຳ ຊິມາກິນນ້ຳຮອບໜຶ່ງເນາະ ແຮງມາກິນຫຼາຍເນາະ ມາກິນຫຼາຍກວ່າຕອນທ່ຽງ ມັນຈະມາກິນ ປົກກະຕິຈະມາກິນສອງຕອນນະ ຕອນປະມານ 11 12 ໂມງ ແລ້ວກໍປະມານຕອນ 2 3 ໂມງ ຕອນແດດຈັດໆເນາະ ມາຮອບໜຶ່ງ ແລ້ວກະກ່ອນຊິເຂົ້ານອນອີກຮອບໜຶ່ງ. ນີ້ ໂອ້ ມື້ນີ້ນົກເຂົາຂຽວມາ ແຕ່ວ່າມັນເຫັນເຮົາແລ້ວກໍມັນໄປລະ. ຫູນ້ອຍໆແບບນີ້ມັນຍັງສາມາດສ່ອງເຫັນໄດ້. ໂອເຄ ໂອເຄທຸກຄົນ ມື້ນີ້ພໍໄດ້ກິນຢູ່ເດ້ມື້ນີ້ນະ ຖືວ່າໂອເຄຢູ່. ນີ້ແຫຼະວິທີຫາຢູ່ຫາກິນ. ມືດແລ້ວ ປະມານ 6 ໂມງ ເຮົາຕ້ອງໄດ້ກັບບ້ານ ເພາະວ່າຈາກຈຸດທີ່ເຮົາມານີ້ ຫ່າງບ້ານປະມານ 7-8 ກິໂລນີ້ນະ ກໍເລີຍວ່າຄ່ອນຂ້າງໄກນະ. ໂອເຄ ທຸກຄົນ ເຮົາຊິກັບບ້ານກັນ. ນີ້ຄືການຫາຢູ່ຫາກິນນະທຸກຄົນເດີ. ມືດເລີຍ ມືດ ມືດ ມືດ. ຫາຢູ່ຫາກິນສະໄຕຂອງອາຄາເນາະ ປະມານນີ້ແຫຼະ. ຄັນບໍ່ຫາກໍບໍ່ໄດ້ກິນ. ມ່ວນໃນຊ່ວງນີ້ນະ ຊ່ວງອັນໜ້າແລ້ງແບບນີ້ ໂອ້ ຄັກໂລດ ໄປເລາະປ່ານະ. ໂອເຄທຸກຄົນ ໄວ້ເຈີກັນໃນຄລິບໜ້າເນາະ. ຢ່າລືມຕິດຕາມເລື່ອງລາວການໃຊ້ຊີວິດຂອງເຮົາໄປເລື້ອຍໆເດີທຸກຄົນເດີ. ສະບາຍດີ.